ໄດ້ມາກະດີນີ້ ໝາກແປດໝາກເກົ້າ ໃຊ່ ຕົກໃຈແທ້ນີ້ ວ້າເຮີ້ຍ ວ້າ ກຳລັງວ່າຊິເອົາມືໄປຈັບ ໂອ້ ເກືອບໄປແລ້ວບໍ່ສຽງ ໂອ້ ຂອງແທ້ເດ້ພີ່ນ້ອງເນາະ ໂອ້ ລະວັງນີ້ນີ້ ຢ້ານອານົນຖາມເລີຍ ເອົາພໍ່ເປັນຫຍັງບໍ່ໄດ້ບັດມື້ຫັ້ນເນາະ ມຸງທູບຕິ ໂອ້ ອັນຕະລາຍ ອັນຕະລາຍ ອັນຕະລາຍເດີນ້ອງແຕ ອັນຕະລາຍແບບນີ້ເດີ ລະວັງ ລະວັງ ເອົາອອກເດີນ້ອງເດີ ເອົາອອກເດີ ອອກ ອອກ ຖົ່ວກັບຕຳມົ້ວ ວານນີ້ເມນູຫຍັງ ວານນີ້ກໍບໍ່ໄດ້ມານຳວານ ຕຳໝາກຫຸ່ງກັບອັນນ່າ ປີ້ງໄກ່ ໂອ້ ແມ່ນບໍ່ເນາະ ເມນູຕຳອີກ ຕຳ ນີ້ກໍຕຳອີກ ຕຳມື້ນີ້ ຕຳໂລດ ເອົາຕຳໂລດ ມັນຈັ່ງແຊບ ວານຕຳຫຸ່ງ ຕຳໝາກຖົ່ວ ອຸ້ຍ ຕຳນີ້ບາດນີ້ ເບິ່ງນີ້ ຕຳແຕງບໍ່ ເອົາແລ້ວເນາະນ້ອງ ຕຳໝາກກ້ອງ ມັນມີປານິນສົດບໍ່? ດຽວມື້ອື່ນນີ້ອ້າຍຊິໃຫ້ເອົາເງິນໄວ້ໃຫ້ນ້ອງເດີ ເອົາເງິນໄວ້ໃຫ້ນ້ອງຊື້ມາ ຊິບໍ່ມາຈັກວ່ານີ້ ຮະ ເອົາ ຢ້ານວ່າອ້າຍມາສວຍເນາະ. ພີ່ນ້ອງເດີເນາະ ຫອມທວນໆ ຕີດັງທວນໆ ພີ່ນ້ອງເດີ ທອດປາທູ ທອດປາທູ ມື້ນີ້ກໍໄດ້ທັງນ້ອງແຕ ອັນນ່າ ສະບາຍດີ ສະບາຍດີ ໝາກຖົ່ວຕຳເບິດເດີ ຕຳເບິດເລີຍ ຕຳເບິດເລີຍ ຍັງມີຕຳຢູ່ໄດ້ເລີຍ ຮະ ຍັງມີຢູ່ເຫລອ? ຕຳ ເອົາ ສຸດແລ້ວແຕ່ວ່ານ້ອງຕຳ ໄປຊື້ຕຳບໍ່? ໂອ້ ຄັກເລີຍ ສຸດແລ້ວແຕ່ວ່ານ້ອງຄິດວ່າແນວໃດ? ກໍຖາມອ້າຍ ອ້າຍຊິຕຳບໍ່ ຫຼືວ່າກິນ ໄດ້? ຕຳອີກ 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 ຕຳຫັ້ນແຫຼະເນາະ ຕຳອີກ ຕຳອີກ ເຫຼືອກິນຈັ່ງວ່າອີ່ມ ພີ່ນ້ອງເອີຍເນາະ ເພິ່ນກິນແລ້ວບໍ່ທາງນັ້ນ? ເອົາ ແບ່ງໃຫ້ເພິ່ນໄດ້ບໍ່? ຍັງເດ້ ແບ່ງແດ່ ເພິ່ນກິນແລ້ວແບ່ງໃຫ້ແດ່ ເອົາຊັ້ນເດີ ພີ່ນ້ອງເດີເນາະ ທອດປາທູກຸ້ມ ກຸ້ມ ກຸ້ມເນາະ ນັ້ນແຫຼະພີ່ນ້ອງເອີຍ ເບິດເທົ່ານີ້ແມ່ນບໍ່? ໂອເຄແລ້ວແຫຼະ ພີ່ນ້ອງເອີຍ ໂອ້ ຫອມກຸ້ມໆ ກິນແລ້ວບໍ່ທາງນັ້ນ? ເອົາແລ້ວ ຕາຍ ເອົາ ພໍໄດ້ ອັນນ່າ ມີພື້ນເວົ້າ ໄດ້ເມນູອີ່ຫຍັງລະນີ້? ມາ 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 ຂຶ້ນມາກິນນຳກັນນະ ຊາເດດັນທັນແທນ ປາຊົນປາບໍ່ນີ້? ປາ ໂອເຄ ຮະ ປາຈາກຮ້ານເພິ່ນເດ້ນີ້ ອັນນີ້ປາຈາກຮ້ານ ລອງກິນເບິ່ງດູ ໃຫ້ຄະແນນແດ່ ໃຫ້ຄະແນນແດ່ ຂອບຄຸນຂອບໃຈຫຼາຍໆ ໂດຍ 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 ປາໂຕໃຫຍ່ດີເດ້ນີ້ ມັນເປັນບາງຊຸດເດ້ ບາງເທື່ອທີ່ໂຕໃຫຍ່ ບາງເທື່ອທີ່ໂຕນ້ອຍ ເຮົາເລືອກບໍ່ໄດ້ ມັນມານຳເກັດເດ້ ອັນນ່າ ເວົ້າດີ ເປັນລອດບໍ່ ຄືເອົາມາຫຼາຍໂຕແທ້ນີ້ ພໍກິນຢູ່ບໍ່ ໄດ້ຢູ່ ໄດ້ຢູ່ ຂອບໃຈ ມາ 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 ກິນ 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 ທາງນັ້ນກຳລັງທອດ ລອງເບິ່ງດູ ໂອເຄ ໂອເຄ ເຮີ້ຍ ຄືບາງໃຊ່ໄໝ ບໍ່ບອດເນາະ ຂາດຄົນກິໂລໄປແລ້ວ ແມ່ນ ໄດ້ເລື່ອງຢູ່ບໍ່? ໂອເຄຢູ່ເນາະ ຫາກຕິແຕ່ມັນມີກ້າງປານີ້ເນາະ ຖ້າປາບໍ່ມີກ້າງລະປານະ ປາ ໃຄແນ່ປາກະປ໋ອງ ກ້າງກະອ່ອນ ກ້າງກະອ່ອນເນາະ ກ້າງກະແລ້ວປາທູ ຂອບໃຈ ຂອບໃຈ ໂອເຄ ໂອເຄ ດຽວໄປເບິ່ງນ້ອງໆເພິ່ນເຮັດກິນກ່ອນເດີ ໂອເຄ ໄປຊະພີ່ນ້ອງເອີຍເນາະ ໂອ້ຍ ງາມແທ້ໆນີ້ເນາະ ໄດ້ເລື່ອງ ໄດ້ເລື່ອງພີ່ນ້ອງເອີຍ ຖືວ່າຕອນນີ້ປັດຈຸບັນນີ້ເນາະ ທາງບໍ່ຈິດກະ ອັນນ່າ ໄດ້ ອັນນັ້ນເນາະ ໄດ້ເບິ່ງນ້ອງໆເພິ່ນເຮັດຢູ່ເຮັດກິນ ທອດຫອມກຸ້ມໆເນາະ ກົບບໍ່ນະ ກົບແຫ້ງ ມັນໂດດຄັກແທ້ໆຫັ້ນນະ ພີ່ນ້ອງເອີຍເນາະ ໄດ້ເລື່ອງ ໄດ້ເລື່ອງ ລົງໄປນຳກັນ ທາງທີມງານເຮົາພັກຜ່ອນກິນເຂົ້າທ່ຽງກ່ອນ ພີ່ນ້ອງເອີຍເນາະ ພັກຜ່ອນກິນເຂົ້າທ່ຽງກ່ອນ ຈັ່ງວ່າກັນອີກເທື່ອ ປາທູເຮົາ ດຽວນ້ອງແຕເພິ່ນຈັດແຈງ ເອົານະ ອັນນັ້ນເດ້ ນ້ອງໂອ້ຍ ເພິ່ນບໍ່ຢູ່ ບໍ່ຢູ່ບໍ່? ໄປໃສ? ເພິ່ນໄປໄຖນາ ໄປໄຖນາບໍ່? ໄປໄຖນາໃຫ້ບ່າວລາວບໍ່? ແມ່ນ FC ມື້ວານນີ້ກໍ ໂອ້ຍ ສົງໄສນ້ອງເພິ່ນໄປຫາຢູ່ຫາກິນ ບໍ່ຄ່ອຍຢູ່ເດ້ ມື້ນີ້ກໍໄດ້ຖາມເບິ່ງກ່ອນວ່າຊັ້ນ ມື້ນີ້ໄປເຮັດວຽກເດີພີ່ນ້ອງເດີ ເນາະ ມື້ນີ້ໄປເຮັດວຽກ ທອດກົບ ທອດກົບເນາະ ເບິ່ງໄດ້ ເບິ່ງນຳ ມັນສຸກແລ້ວບໍ່? ທອດນີ້ໄໝ້ເດ້ ແຕ່ເກົ່າ ລະວັງເດີເນາະ. ປາທູພີ່ນ້ອງເນາະ ປາທູງາມໆ ເປັນຕາແຊບຄືຫຍັງນີ້ພີ່ນ້ອງເອີຍເນາະ ນີ້. ທອດປາທູໂລດນະພີ່ນ້ອງ. ໂອ້ ເກັ່ງນ້ອງແຕເຮັດກິນນີ້ເນາະ ເປັນຕາກິນເນາະ. ຕຳໝາກອັນນັ້ນກໍໄດ້ກິນແລ້ວພີ່ນ້ອງເອີຍເນາະ ຕຳໝາກຫຍັງເກາະ ຕຳໝາກຫຸ່ງກໍໄດ້ກິນແລ້ວ ຖືວ່າຜ່ານຢູ່ໃນເລື່ອງສີມື ສີມືນ້ອງແຕ ເຫັນບໍ່? ນີ້ເດ້ພີ່ນ້ອງ ອັນນີ້ທອດກົບເດີພີ່ນ້ອງເດີເນາະ. ທອດກົບນີ້ຊ່າງແປະບໍ່? ແມ່ນ ທີມງານຊ່າງເພິ່ນ ນີ້ ເບິ່ງພີ່ນ້ອງເນາະ ເບິ່ງນ້ອງໆເພິ່ນເຮັດກ່ອນ. ນ້ອງນັ້ນຂຸດບ່ອນລ້ຽງປາບໍ່? ໂອ້ ດີແລ້ວຊັ້ນ. ເບິ່ງໆ ຊັ້ນພີ່ນ້ອງເອີຍ ເອົາກ້ອງໜ້າເອົາ ກ້ອງໜ້າເອົາກໍໄດ້. ເຈັງບໍ່ລະເນາະ ຍັງໝອກກະຕອນຢູ່ພີ່ນ້ອງເອີຍ. ມັນຖືກ ເບິ່ງ ນ້ອງແຕກຳລັງເຮັດກິນ. ຫ້ອງບໍ່ຫາແນວນັ່ງໃຫ້ເນາະ ບ່ອນນັ່ງ. ເຮັດຕັ້ງຢູ່ ດຽວໃຫ້ນ້ອງບອຍເຮັດບາດນີ້. ນັ່ງແບບນີ້ມັນບໍ່ໄດ້ຂັດແຂ້ງຂັດຂາບໍ່? ບໍ່ຂັດບໍ່? FC ກໍບອກຢູ່ພີ່ນ້ອງເນາະ ໂອ້ຍ ນ້ອງແຕນັ່ງນີ້ລະວັງເດີ ເຫັນວ່າແມ່ນຢູ່ ອາຍຸເຮົາຍັງໜຸ່ມນ້ອຍມັນພໍໄດ້ ແຕ່ວ່າຕອນແກ່ໂຕມາຢ້ານວ່າມີບັນຫາ. ໂອ້ ກະທຽມ ກະທຽມ ລືມຖາມນ້ອງ ຍັງດີທີ່ວ່າຍັງຢູ່ເນາະ. ໝາກເລັ່ນໝາກນາວ ເບິ່ງໆ ມາ ໃຫ້ຊິໄປລ້າງກ່ອນກໍໄດ້. ລ້າງໄວ້ກ່ອນ. ເຈົ້າຊື້ຕຳຫຍັງເກາະ ຕຳຫຸ່ງບໍ່? ຕຳມົ້ວບໍ່? ນີ້ວ່າຊື້ມາກິນກັບເມຍບ່າວບອດ. ໂອ້ ເມຍບ່າວບອດກໍມາບໍ່? ມາແຕ່ເພິ່ນເຂົ້າຊີໂນແລ້ວ. ໂອ້ ໄປນຳກັນເລື້ອຍໆ. ນີ້ເດີ ລ້າງແລ້ວພີ່ນ້ອງເອີຍເນາະ. ເລືອກເບິ່ງຕົວໃດມັນວ່ານັ້ນຢູ່ເດ້. ນີ້ເດີ 30 ພັນ ໂລໜຶ່ງນີ້ເພິ່ນວ່າ ໂລລະ 30. ຈັດແຈງຕາມໂລດນ້ອງ ເດີກິນຈຶ່ງວ່າອີ່ມເນາະ. ທີມງານເຮົາມັນຫຼາຍຄົນ ຈັດແຈງໄປເລີຍ. ຖືວ່າທາງທີມງານຊ່າງເຮົານັ່ງພັກຜ່ອນກ່ອນວ່າຊັ້ນນະ ພີ່ນ້ອງເອີຍເນາະ. ແລ້ວຈັ່ງວ່າກັນອີກເທື່ອ. ຖືວ່າໃນເລື່ອງນ້ອງບອຍເນາະ ສາມີນ້ອງແຕ ຂຸດເນາະ ຂຸດບ່ອນລ້ຽງປາວ່າຊັ້ນ. ຖ້າຫາກວ່າລ້ຽງໄດ້ນີ້ເປັນການດີເດີພີ່ນ້ອງເດີເນາະ. ຖ້າຫາກວ່າລ້ຽງໄດ້ນີ້ເປັນການດີ ເພາະສະນັ້ນລໍຕິດຕາມຮັບຊົມເບິ່ງ. ຖືວ່າຮັກສາເອົາ ບົວລະວັດເອົາຫັ້ນແຫຼະ. ຂີ້ດິນເພິ່ນກະຕາງເອົານຳນີ້ມາໃສ່ນີ້ເລີຍພີ່ນ້ອງເອີຍເນາະ. ເອົາ ລໍຕິດຕາມຮັບຊົມເບິ່ງວ່າຊິເປັນແນວໃດ. ເປັນບ້ານສວນເລີຍນະພີ່ນ້ອງເອີຍເນາະ. ເປັນບ້ານສວນເລີຍ. ຄືໄດ້ຍິນຂ່າວວ່າໂຊກດີຖືກລາງວັນບໍ່? ຖືກລາງວັນເທົ່າໃດ? 5,000 ກີບ. ທາງນີ້ເຂົາເຈົ້າພັນໜຶ່ງເທົ່າໃດດຽວນີ້? 5,000 ນະ ໄດ້ 450,000. ແມ່ນພັນໜຶ່ງໄດ້ 90 ພັນບໍ່ວະ? 5,000 ເນາະ. ເທົ່າໃດເກາະນ້ອງ ເທົ່າໃດເກາະ? ເບິ່ງຊິລອງໄດ້ 450,000 ບໍ່? ແມ່ນດຽວກັນຢູ່ຈັກ 450,000 ຫານ 5,000 ໂອ້ ແມ່ນຢູ່ 90 ພັນ. ຄືກັນ ຄືກັນ. ອັນນີ້ຄືເວົ້າເລື່ອງນ້ອງເພິ່ນຖືກເລກ ພີ່ນ້ອງເອີຍເນາະ. ນ້ອງແຕຖືກລາງວັນເດີພີ່ນ້ອງເດີເນາະ. ຖືກຫວຍລວຍເບີ ຖືກຫວຍລວຍເງິນ ໃຄແດ່ໄດ໋ເນາະ. ດ້ວຍເບີມັນກໍໄດ້ຕະຫຼອດແລ້ວວ່າຊັ້ນ. ເດີ ຖືວ່າທ້ອງບໍ່? ໃຫ້ມັນຂຶ້ນສອງຂີດ. ຂຶ້ນສອງຂີດບໍ່? ແຕ່ວ່າຍັງບໍ່ໄດ້ໄປກວດເບິ່ງ. ເອົາ ມີແຕ່ຈັ່ງໃດກໍຕາມແຕ່ລະມັດລະວັງໄວ້ ເຜື່ອໄວ້. ຂຶ້ນສອງຂີດແລ້ວຕິ? ໂອ້ຍ ຄັນຂຶ້ນສອງຂີດມັນແມ່ນລະວະເຮີ້ຍເນາະ ພີ່ນ້ອງເນາະ. ບໍ່ເຄີຍມີ ບໍ່ຈິດເອງກໍໄດ້. ຮະ ຕ້ອງຟ້າວເດ້ ບໍ່ທັນນ້ອງແຕເດ້ຕິ. ໃຫ້ນ້ອງແຕນຳໜ້າກ່ອນ. ບໍ່ຈິດຍັງຫຼາຍພີ່ນ້ອງເນາະ. ນີ້ເດ້ນີ້ ລູກຊາຍບໍ່ຈິດໄດ້ລູກຊາຍເດ້. ບໍ່ຈິດຍັງລ້ຽງລູກຊາຍຢູ່ພີ່ນ້ອງເອີຍເນາະ. ເອົາ ສະບາຍດີ. ເອົາ ສະບາຍດີ ສະບາຍດີ. ບໍ່ຈິດຍັງລ້ຽງລູກຊາຍຢູ່ບໍ່ ສາລີເອີຍ? ເບິ່ງນ້ອງກະແຕ ຕຳໝາກຫຸ່ງ. ແມ່ນ. ຕຳຫຼາຍເຮັດເຕັມຄົກເນາະ. ຕຳເຕັມເລີຍ ຕຳເຕັມເລີຍ. ເດືອກິນເທົ່າກັບກິນໝ້ຽງເລີຍນະ. ດອກ ດຽວກິນຍັງວ່າອີ່ມ. ອີກຈັກສອງທິດ ຈັກອີກທິດໜຶ່ງ ສອງທິດ ຈັກກໍໄປຊື້ມາຕວດອີກ ຈັ່ງແນ່ນອນ. ນັ້ນແຫຼະ. ເພາະວ່າມັນຂຶ້ນຈາງໆເດ້. ໂອ້ ຜູ້ເພິ່ນເຄີຍໄດ້ນີ້ ເພິ່ນແນະນຳອີກໄດ໋ເນາະ. ເພິ່ນແນະນຳເພີ່ມເຕີມອີກ. ຂອງຂ້ອຍນະ ມັນເປັນໄປຊີ້ແລ້ວ ເລີຍກ້ຳກຶ່ງເດ້. ເປັນກ້ຳກຶ່ງແລ້ວ ມັນຊິທ້ອງບໍ່ ຫຼືບໍ່ທ້ອງນະ. ຜູ້ປັດຈຸບັນນີ້ແຫຼະ ລ່າສຸດນີ້ ໄປຊື້ມາຕວດອີກສາມສີ່ເທື່ອ. ບັດນີ້ ບາ ບັດນີ້ກໍຈັກສອງທິດ ສອງທິດມາຕວດມັນເຕັມເລີຍບາດ. ກໍເລີຍວ່າທ້ອງນະ. ດີແລ້ວ ດີແລ້ວຊັ້ນເນາະ. ລະມັດລະວັງ. ຕ້ອງຖາມຜູ້ເຄີຍມີ. ຢ່າມາຖາມບໍ່ຈິດ ບໍ່ຈິດບໍ່ ບໍ່ຈິດຕ້ອງຟ້າວເດີ. ມື້ນັ້ນຕ້ອງຟ້າວເດີ. ຕ້ອງຟ້າວບໍ່? ເຮັດຢູ່ເຮັດກິນໃຫ້ເມຍ. ແຕ່ຕອນນີ້ເພິ່ນລ້ຽງເມຍດີໄດ໋ ເມຍເພິ່ນ. ໂອ້ຍ ບໍ່ຢູ່ ເຊື່ອໂລດນະ ບໍ່ຢູ່. ຊິລອງກິນສີມືນ້ອງແຕກ່ອນບາດນີ້ເນາະ. ວ່າຊິເປັນແນວໃດ. ປາທູ ເມນູປາທູ ຕຳໝາກຖົ່ວ ກັບຕຳມົ້ວ. ວານນີ້ເມນູຫຍັງວານນີ້ ກໍບໍ່ໄດ້ມານຳວານ. ຕຳໝາກຫຸ່ງກັບອັນນ່າ ປີ້ງໄກ່. ໂອ້ ແມ່ນບໍ່ເນາະ? ເມນູຕຳອີກ. ຕຳ ນີ້ຕຳອີກ. ຕຳອັນນີ້ ຕຳໂລດ ເອົາຕຳໂລດ ມັນຈັ່ງແຊບ. ວານນີ້ຕຳຫຸ່ງ ຕຳໝາກຖົ່ວ ຕຳນີ້ບາດນີ້ ເບີນີ້ ຕຳແຕງບໍ່? ເອົາແລ້ວເນາະ ນ້ອງ ຕຳໝາກຕ້ອງ. ມັນມີປານິນສົດບໍ່? ດຽວມື້ອື່ນນີ້ອ້າຍຊິໃຫ້ເອົາເງິນໄວ້ໃຫ້ນ້ອງເດີ ເອົາເງິນໄວ້ໃຫ້ນ້ອງຊື້ມາ. ຊິບໍ່ມາຈັກວ່ານີ້. ຮະ? ເອົາ ຢ້ານວ່າອ້າຍມາສວຍເນາະ ເວົ້າບໍ່ຊ່າງຫັ້ນນະນ້ອງເອີຍ. ເຄີຍມີອັນປານິນບໍ່ ຮ້ານນັ້ນອ້າຍ? ນັ້ນແຫຼະ ນັ້ນແຫຼະ ເຂົ້າມາ. ມີປານິນເນາະ. ປານິນ ປາດຸກ. ເອົາຕົ້ມເອົານ້ອງເອີຍ ຕົ້ມປານິນ. ແມ່ນຢູ່ແບບເປັນບອກເປັນປາ ທອດເປັນຢູ່ ຄືແມ່ນຕົ້ມອີ່ຫຍັງນະ ຜູ້ນັ້ນ. ບອກເພິ່ນໂລດ. ຈັດແຈງ ເຮັດເພື່ອຊ່າງຫັ້ນແຫຼະ ພີ່ນ້ອງເອີຍເນາະ. ຊິໄດ້ນີ້ ຖືວ່າຄັກຢູ່ ພີ່ນ້ອງເອີຍເນາະ. ເອົາອີກບໍ່ ບໍ່ຈິດ? ໃສ່ໂລດ ໃສ່ໂລດ. ອ້າຍນີ້ແຫຼະຜູ້ໜຶ່ງນະ ຢາກກິນເຂົ້າ ພີ່ນ້ອງເອີຍ. ບໍ່ໄດ້ເວົ້າອື່ນເວົ້າໄກ. ບໍ່ໄດ້ເວົ້າຄົນອື່ນຄົນໄກ. ອ້າຍນີ້ແຫຼະ. ອ້າຍນີ້ແຫຼະ ພີ່ນ້ອງເອີຍເນາະ. ກິນໂລດ ມີແຕ່ຜູ້ທ້ອງນ້ອຍໆນະແຖວນີ້ ມີແຕ່ຜູ້ທ້ອງນ້ອຍໆແຖວນີ້ ຫ້ຳໂລດຫວາ. ກຳລັງ ສະບາຍດີ ສະບາຍດີ. ບໍ່ເຕັນເນາະ ພີ່ນ້ອງເອີຍເນາະ. ບອກໃຫ້ນ້ອງແຕຕຳເລີຍວ່າ ເດືອກິນຈັ່ງວ່າອີ່ມວ່າຊັ້ນ. ບໍ່ແຊນຍັງກິນນ້ອຍຢູ່ລະ. ບໍ່ແຊນຍັງກິນນ້ອຍຢູ່ວ່າຊັ້ນ ຄືເຫັນບໍ່ແຊນ. ຫຼາຍຄົນທີ່ແບບວ່າ ອາຍເນາະ. ບໍ່ໄດ້ອາຍວ່າ ແຕ່ລະຄຳນະເຕັມບ່ວງເຕັມບ່ວງ. ອາຍຄຸຍຄຳໃຫຍ່ວ່າ ອາຍຍັງຄຸຍເນາະ. ພໍກິນພໍອີ່ມຕິ ພໍກິນພໍອີ່ມ. ພໍກິນພໍອີ່ມ. ອາຍເດ້ຈ້ະ ແລ້ວກິນຄຳດຽວນັ້ນໄດ້ອອກເທື່ອນະ ຄຳໃຫຍ່ຄະແນ. ລໍເບິ່ງໄປພີ່ນ້ອງເອີຍເນາະ. ຄົກນີ້ ຮະ? ຄົກດຽວກໍໄດ້ ຄົກບໍ່? ສອງຄົກກໍໄດ້. ລະວັງພຸ້ງໃສ່ເຕົາຕິດຕາເດີ. ປຸເນາະ. ມັນຢູ່ພີ່ນ້ອງເອີຍເນາະ. ຖືວ່າປູນເຮົາຍັງອັນນີ້ພີ່ນ້ອງເນາະ ຍັງຫົກສອກ. ປີ້ງກົບ ປີ້ງກົບ ທອດກົບເນາະ ທອດກົບ. ແມງວັນເຍອະໆ ຢູ່ໃກ້ໆຫັ້ນແຫຼະ. ຊັ້ນແຫຼະ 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 ແມ່ນແຫຼະ ແມ່ນແຫຼະ. ໂອ້ ໄດ້ເລື່ອງບາດ. ຖືວ່າປູນຍັງຫົກສອກ ດຽວເພິ່ນຊິອັນນັ້ນພີ່ນ້ອງເນາະ ເພິ່ນຊິກໍ່ບ່ອນອັນນີ້ພີ່ນ້ອງເອີຍເນາະ ບ່ອນ ບ່ອນນີ້ກໍ່ຂຶ້ນນຳແດ່ປະມານສອບໜຶ່ງ ເພື່ອມາໂບກແຖວນີ້ ມາໂບກແຖວນີ້ ກໍລໍຕິດຕາມຮັບຊົມເບິ່ງເດີພີ່ນ້ອງເດີເນາະ ວ່າຊິເປັນຈັ່ງໃດ. ຖືວ່າສວຍງາມເນາະ ສວຍງາມ. FC ເພິ່ນກໍວ່າບໍ່ໄດ້ໃສ່ຊ່ອງລົມບໍ່ ບໍ່ຈິດເອີຍ ວ່າຊັ້ນ. ຂໍອະນຸຍາດບັດຄຳນຳຫຼາຍໆເດີພີ່ນ້ອງເດີເນາະ. ແຕ່ວ່າໃນຄວາມຄິດຂອງທາງບໍ່ຈິດ ເພິ່ນວ່າມັນຍັງມີອັນນີ້ຢູ່ຫັ້ນນະພີ່ນ້ອງເອີຍເນາະ ມັນຍັງມີໂຕນີ້ຢູ່ ແລ້ວກະມີຊ່ອງໂຕນີ້ຢູ່ນະພີ່ນ້ອງເອີຍ. ກັບບໍ່ ກໍເລີຍວ່າ ອ້າວ ບໍ່ເປັນຫຍັງເນາະ ບອກຊ່າງເພິ່ນວ່າບໍ່ໃສ່ກໍໄດ້ ບໍ່ໃສ່ກໍໄດ້ ພີ່ນ້ອງ ກັບເຮົາປະຢັດເນາະ ກັບປະຢັດງົບຊ່ອຍຜູ້ຫຼັກຜູ້ໃຫຍ່ເພິ່ນນຳແດ່. ແຕ່ໃນຄວາມເປັນຈິງບໍ່ໃສ່ກໍໄດ້ພີ່ນ້ອງເນາະ ພໍດີວ່າຄືເຮືອນບໍ່ຈິດກໍບໍ່ໄດ້ມີໃດ ຫຼາຍໆບ່ອນກໍບໍ່ຄ່ອຍມີປານໃດເນາະ ນອກຈາກວ່າມັນຈຳເປັນຕ້ອງໄດ້ໃສ່ແນວນັ້ນແນວນີ້ພີ່ນ້ອງເອີຍ. ແຕ່ສຳລັບບໍ່ຈິດວ່າ ບໍ່ເປັນຫຍັງກໍໄດ້ເດີພີ່ນ້ອງເດີເນາະ ບໍ່ເປັນຫຍັງກໍໄດ້ ມີແຕ່ເຮັດແບບນີ້ເອົາກໍໂອເຄແຫຼະ. ກັບອີກຢ່າງເຮົາກໍບໍ່ໄດ້ຢູ່ເຫິງປານໃດດອກ ນຳຫ້ອງນ້ຳຫ້ອງໃນ ຖ້າຫາກວ່າເປັນຫ້ອງນອນເນາະ ຫ້ອງນອນ ເຮືອນ ເຮົາຈັ່ງໃສ່ກໍໄດ້ພີ່ນ້ອງເອີຍ. ອັນນີ້ເຮົາມາອາບນ້ຳອາບໃນເລັກໆນ້ອຍໆ ແລ້ວກະເຂົ້າຫ້ອງນ້ຳຫ້ອງໃນທຳມະດາ ກະບໍ່ຈຳເປັນຕ້ອງໃສ່ກໍໄດ້. ອັນນີ້ຄືໃນຄວາມຄິດເຮົາເນາະ ເລີຍຕ້ອງໄດ້ອະທິບາຍໃຫ້ກັບພໍ່ແມ່ພີ່ນ້ອງ FC ກ່ອນ. ກະມີຄືກັນພີ່ນ້ອງເນາະ ຫຼາຍໆທ່ານເພິ່ນເຄີຍເຫັນຢູ່ວ່າຕ້ອງໄດ້ໃສ່ ກະມີ ກະບໍ່ຕິ FC ຫັ້ນແຫຼະ ເພິ່ນກະບອກດ້ວຍຄວາມແບບວ່າມັນກະເປັນອີກແບບໜຶ່ງເນາະ. ອີ່ມແລ້ວບໍ່? ອີ່ມແລ້ວທາງນັ້ນພີ່ນ້ອງເອີຍເນາະ. ອີ່ມແລ້ວກໍພັກຜ່ອນເນາະ ໃຫ້ມັນອັນນັ້ນກ່ອນຈັ່ງວ່າກັນພີ່ນ້ອງເອີຍ. ຕອນນີ້ທາງຊ່າງເພິ່ນກໍກຳລັງສາຍເຈາະຢູ່ ເຈາະບ່ອນອັນນ່າ ໃສ່ສະໂຄກເນາະ ຕໍ່ທໍ່ພີ່ນ້ອງເອີຍເນາະ ຕໍ່ລົງມານີ້ ພໍດີເລີຍ ພໍດີບ່ອນຫັ້ນກໍເປັນບ່ອນອ່າງ ອັນນ່າ ລ້ຽງປາລາວເນາະ ມັນກະຖືວ່າພໍດີງາມ. ສ່ວນກົກກ້ວຍນີ້ກະເບິ່ງໄປຟັງໄປເນາະ FC ເພິ່ນກະວ່າເປັນແນວໃດວ່າຊັ້ນຫັ້ນນະພີ່ນ້ອງເອີຍເນາະ. ຂຸດໄປໃສ່ແຈພຸ້ນ ດຽວນ້ອງໆເພິ່ນຢູ່ນຳນີ້ເລື້ອຍໆຢູ່ ດຽວຈັ່ງວ່າກັນອີກເທື່ອກະໄດ້ ເຮົາຈັ່ງວ່າມີອັນນັ້ນອີກເທື່ອ. ໂຕນີ້ກະອອກເດ້ພີ່ນ້ອງເອີຍເນາະ ໃຫ້ມັນວິດຈາກເຮົາເຮັດເຮົາສ້າງ ຕໍ່ໄປນີ້ງາມເລີຍພີ່ນ້ອງເນາະ ໂຕນີ້ນະ ງາມເລີຍ ງາມເລີຍ. ມື້ວານນີ້ບອກເພິ່ນເນາະ ແບບວ່າເວົ້າກັນກັບຊ່າງຫັ້ນນະ ວ່າປຶກສາກັນເຮັດໂຕນີ້ນະວ່າຊັ້ນ. ບຸນທອງເຮົາເຮັດອັນນີ້ກ່ອນເນາະ ມື້ວານນີ້ກໍພໍດີແຂງ ແລ້ວກໍໄດ້ແບບເລີຍເດ້ພີ່ນ້ອງເອີຍ ຖືວ່າສວຍງາມ. ໂອ້ ດີໃຈຫຼາຍເນາະ ດີໃຈ ດີໃຈ ດີໃຈອີ່ຫຼີເດີພີ່ນ້ອງເດີເນາະ. ສວຍງາມ ສວຍງາມ ສວຍງາມ. ຍັງບໍ່ທັນແລ້ວເດ້ນີ້ພີ່ນ້ອງເອີຍເນາະ ຍັງບໍ່ທັນແລ້ວ ຂະໜາດຍັງບໍ່ທັນແລ້ວນີ້ຍັງສວຍງາມເນາະ. ເກັ່ງ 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 ຍອມຮັບວ່າຊ່າງເກັ່ງອີ່ຫຼີເດ້ພີ່ນ້ອງເນາະ ຍອມຮັບວ່າຊ່າງເກັ່ງ ໂດດດ່ຽວທັນໃຈ. ໜຶ່ງ ສະແດງວ່າເພີ່ມນ້ອງເສືອທອງມື້ນີ້ເນາະ ນ້ອງເສືອທອງເພິ່ນເດີນທາງມາແລ້ວ. ຈະໂດຍ ຈະໂດຍ. ໂອ້ຍ ກິນເຂົ້າກິນນ້ຳ ໂອ້ໂຫ ສວຍງາມ ສວຍງາມ ຜ່ານ ຜ່ານ ເກັ່ງ ເກັ່ງ ເກັ່ງ. ຕັກເຮັດ ແຊບຢູ່ບໍ່? ແຊບຢູ່ບໍ່? ໂອ້ ກິນໄດ້ ຜ່ານຢູ່ບໍ່? ກິນກ່ອນໝູ່ ກິນກ່ອນໝູ່ຕິ ແຊບໆ. ກິນກ່ອນໝູ່ໄດ້ ຊີມເທື່ອ ເທື່ອທີ່ວ່າ ຈົ່ງໄວ້ໃຫ້ເພິ່ນບໍ່? ຈົ່ງໄວ້ໃຫ້ນ້ອງບອຍບໍ່? ເອົາ ຊີມເທື່ອທຳອິດ ເພິ່ນບອກວ່າປັ້ນເຂົ້ານະ ເຂົ້າໜຽວມານັ້ນໃສ່ ເພິ່ນວ່າບໍ່ໃຫ້ມັນສຸງຫັ້ນນະ. ກິນເທື່ອທີສອງມັນໝາກເກົ້າ ຍັງກິນເທື່ອທີສາມນີ້ໝາກ ໂອ້ ຫຼາຍໝາກແທ້ເຮີ້ຍເນາະ. ຫຼາຍໝາກອີ່ຫຼີນີ້ ໝາກແປດໝາກເກົ້າ ໃສ່ ຕົກໃຈແທ້ນີ້ ວ້າເຮີ້ຍ. ວ້າ ກຳລັງວ່າຊິເອົາມືໄປຈັບ ໂອ້ ເກືອບໄປແລ້ວບໍ່ສຽງ. ໂອ້ ຂອງແທ້ເດ້ພີ່ນ້ອງເອີຍເນາະ. ໂອ້ ລະວັງນີ້ນີ້ ຢ້ານອານົນຖາມເລີຍ ເອົາພໍ່ເປັນຫຍັງບໍ່ໄດ້ບັດມື້ຫັ້ນເນາະ. ມຸງທູບຕິ. ໂອ້ ອັນຕະລາຍ ອັນຕະລາຍ ອັນຕະລາຍເດີນ້ອງແຕ ອັນຕະລາຍແບບນີ້ເດີ ລະວັງ ລະວັງ. ເອົາອອກເດີນ້ອງເດີ ເອົາອອກເດີ ອອກ ອອກ. ອອກ ຢ່າ ບໍ່ຕ້ອງເພິ່ນກໍໄດ້ແຫຼະ. ໂອ້ ບໍ່ໄດ້ນີ້ ກໍບອກໃຫ້ເພິ່ນໄປຢູ່ບ່ອນອື່ນນີ້ນະ. ໄດ້. ຮະ? ບໍ່ ເຮົາບໍ່ຕ້ອງເປັນຫຍັງເດ້. ບໍ່ ໂອ້ ເຮົາຍ່າງໄປຍ່າງມານີ້ບໍ່ໄດ້ທຳມະດາ ຄືວ່າມັນນັ້ນຕໍ່ແລ້ວ. ຢ້ານໄດ້ບັດນີ້. ບໍ່ ເຮົາບໍ່ເຫັນເດ້ ບັດນີ້ເຮົາເຫັນແລ້ວ. ຮະ? ມັນກໍບໍ່ເປັນຫຍັງເນາະ ມັນຄືວ່າໄດ້ຕໍ່ໜ້າ ໂອ້ຍ ໃສ່ໄປໂດນແລ້ວ. ຂຶ້ນເຮືອນແລ້ວ. ບໍ່ ເຈົ້າເຫັນແຕ່ເຫິງໄດ໋ນີ້. ແມ່ນ. ໂອ້ໂອ້ຍ ຂຶ້ນເຮືອນ ຄືວ່າແນວຕອນມາຫາຍ່າງກາຍມື້ນີ້ ລະວັງດີໆ ລະວັງດີໆເນາະ ນີ້ອັນຕະລາຍຢູ່ ອັນຕະລາຍນ້ອງແຕ້ແບບນີ້ ຈັກໜ້ອຍມັນຕອດຕານີ້ພໍແຮງເນາະ ແຕນໄດ໋ ຢູ່ເທິງຫົວກີ້ນີ້ ກາຍໄປກາຍມາ ເຮັງແລ້ວ ເອີ ເຮັງບໍ່? ໂອ້ ເຮັງກໍໃຫ້ມັນເຮັງບ່ອນສູງໆແດ່ເນາະ ບ່ອນເຮົາເຮັດຢູ່ເຮັດກິນນີ້ນີ້ ເອີ ມາຂໍຢູ່ນຳຕິ ໂອ້ ເອົາໆໆ ສາພີ່ນ້ອງເດີເນາະ ຈັ່ງໃດກໍໄດ້ ເບິ່ງຊົມໄປນຳກັນ ຖ້າຫາກວ່າຄລິບນີ້ເນາະ FC ໄດ້ເບິ່ງແລ້ວກໍຂໍໃຫ້ກຳລັງໃຈແດ່ເດີພີ່ນ້ອງເດີ ກໍໃຫ້ກັບທາງນ້ອງແຕເພິ່ນເນາະ ຈັດແຈງຄວາມຢູ່ຄວາມກິນໃຫ້ກັບທາງຊ່າງເຮົາ ແລ້ວກະທາງທີມງານເຮົາຫັ້ນແຫຼະພີ່ນ້ອງເອີຍ ຄັນບໍ່ໄດ້ເຕີມພະລັງນີ້ກະ ໂອ້ຍ ເຮັດວຽກນີ້ຢ້ານບໍ່ ອັນນ່າ ສວຍງາມຢູ່ ເບິ່ງຄັກແລ້ວເນາະ ຢ້ານຄົດໆໂຄ້ງໆຢູ່ແລ້ວ ມັນຢາກກິນເຂົ້າພີ່ນ້ອງເອີຍ ເອີໆ ໄປໆ ຊະເນາະ ສຳລັບຄລິບນີ້ເນາະ ກະຈົບໄປກ່ອນເນາະ ລໍຕິດຕາມຮັບຊົມເບິ່ງຄລິບຕໍ່ໄປເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ ຂອບຄຸນຂອບຄຸນຫຼາຍໆທີ່ເຂົ້າມາເບິ່ງມາຊົມ ຈັ່ງໃດກໍໄດ້ ຂໍໃຫ້ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກປະການ ຄິດເງິນຂໍໄດ້ເງິນ ຄິດຄຳຂໍໄດ້ຄຳເດີ FC ເດີ ລ່ຳລວຍລ່ຳລວຍ ຖືກຫວຍລວຍເລກ ຖືກຫວຍລວຍເງິນເນາະ ລວຍແຕ່ເລກກໍບໍ່ໄດ້ເດ້ພີ່ນ້ອງເນາະ ຕ້ອງລວຍເງິນນຳເນາະ ໂອເຄ ພີ່ນ້ອງເອີຍ.